ສະບາຍດີທຸກຄົນເນາະ, ມື້ນີ້ເຮົາກໍເດີນທາງທ່ຽວເຂດຊົນນະບົດຂອງເມືອງຊຳໃຕ້ເດີ້ທຸກຄົນ. ເປັນເສັ້ນທາງທີ່ຜະຈົນໄພທີ່ສຸດເລີຍເຂດນີ້ນະ. ເຮົາຈະມາເບິ່ງເຂື່ອນນ້ຳຊຳ ທີ່ວ່າເປັນເຂື່ອນນ້ຳຊຳ 1 ເນາະ ທີ່ເຂົາເຈົ້າອັດຢູ່ລະຫວ່າງຊາຍແດນລາວຫວຽດນາມເນາະ. ແຕ່ວ່າມາມື້ນີ້ທຸກຄົນ ເຮົາກໍຈະເຫັນໝູ່ບ້ານນ້ອຍໆຕາມພູເຂົາ. ເຮົາກໍຈະມາຖ່າຍຄລິບວິຖີຊີວິດເຂົາເຈົ້າໃຫ້ທຸກຄົນໄດ້ເບິ່ງເນາະ. ມາຕິດຕາມເບິ່ງນຳກັນເລີຍທຸກຄົນ. ນີ້ກໍຄືບ້ານໜຶ່ງທຸກຄົນ ທີ່ເຂົາເຈົ້າອາໄສຢູ່ຕາມສາຍນ້ຳເນາະ, ຢູ່ທາງລຸ່ມນີ້ສາຍນ້ຳ. ປາ ຄັກແທ້ນີ້. ເປັນບັນຍາກາດຫຍັງ? ອັນນີ້ຄືລົກເປັດລົກໄກ່ເຂົາເຈົ້າທຸກຄົນ. ເນ່ ຕົ້ນມະແອບກໍມີເນ່ ສະໝຸນໄພຂອງບ່າວຊຽງນີ້. ໂອ້ ຄັກໆໆໆ. ບັນຍາກາດຢູ່ໃນເຂດຊົນນະບົດເມືອງຊຳໃຕ້ແຂວງຫົວພັນ ຍັງມີໝູ່ບ້ານລຶກລັບແບບນີ້ເລີຍເນາະທຸກຄົນ ທີ່ຫຼາຍຄົນບໍ່ເຄີຍເຫັນ ແລະກໍບໍ່ເຄີຍສຳຜັດ. ມາຖາມຄວາມຮູ້ຈັກນຳເຂົາເຈົ້າເບິ່ງ. ສະບາຍດີແມ່. ປ້າ ເອົາຂະໜົມ ເອົາຂະໜົມ ເອົາຂະໜົມເດີ້. ເອົາ ໂດຍ ອັນນີ້ກໍຄືໝູ່ບ້ານນ້ອຍໆ ທີ່ຕັ້ງຢູ່ໃນຫ້ອມຕີນພູເຂົາເນາະ. ຈັກຫຼັງຄາເຮືອນແມ່ຢູ່ແຖວນີ້ນະ? ຢູ່ນີ້ນະ. ໂດຍ ສີ່ຫ້າຫຼັງຄາເຮືອນເດ້. ຢູ່ລຸ່ມມັນກໍມີ ຢູ່ລຸ່ມນີ້ກໍມີ ສີ່ຫ້າຫຼັງຄາເຮືອນພຸ້ນ. ປ້າ ຍັງມີໝູ່ບ້ານທີ່ລຶກລັບ ບໍ່ມີໄຟຟ້າ ບໍ່ມີສັນຍານເນັດ ທີ່ເຂົາເຈົ້າຢູ່ໄດ້ເນາະ. ປ້າ ນີ້ໆໆ ຍັງຢູ່ແບບຊົນນະບົດ ແລ້ວກໍແບບທຳມະຊາດອີ່ຫຼີເນາະ. ສະບາຍດີອ້າຍ. ໂອ້ ສະບາຍດີ. ຂະໜົມເຮີເດີ້. ເອົາຂະໜົມເດີ້. ໂອ້ ຢູ່ໝູ່ບ້ານນ້ອຍໆໜຶ່ງເນາະ ຢູ່ກາງຫ້ອມພູເຂົາເລີຍທຸກຄົນ. ມາຢູ່ນີ້ດົນແລ້ວຫວາ? ໄດ້ຈັກປີແລ້ວ? ບໍ່ຮູ້ ບໍ່ຮູ້ ເພິ່ນວ່າມາດົນແລ້ວ ເພິ່ນວ່ານີ້ເນາະ. ປາໂທ້ ທຸກຄົນ ນີ້ແຫຼະບັນຍາກາດທີ່ເຮົາທ່ຽວຊົນນະບົດເມືອງຊຳໃຕ້ແຂວງຫົວພັນ ເຮົາຈະຍັງມີວິຖີຊີວິດແບບນີ້ເດີ້ທຸກຄົນເດີ້. ປົກກະຕິແທ້ນີ້ບ້ານເຂົາເຈົ້າຢູ່ທາງເໜືອພຸ້ນ ຢູ່ທາງເໜືອ ແຕ່ວ່ານ້ຳຖ້ວມ ເຂົາກໍເລີຍອົບພະຍົບມາຢູ່ທາງນີ້. ປາ ນ້ຳ ເປັນນ້ຳກອກນ້ຳລິນທີ່ຕໍ່ມາຈາກພູເຂົາທຸກຄົນ. ໂອ້ ເຢັນບໍ່? ພໍ່ເຢັນບໍ່? ເປັນແນວໃດ? ເຢັນໆ ໂອ້ ເຢັນດີບໍ່? ເຢັນແຊບ. ໂອ້ ຢາກອາບນ້ຳເລີຍເນາະ ເຢັນແທ້ນີ້ເພິ່ນວ່ານີ້. ເຢັນແຊບເດີ້. ສາມາດກິນດິບໄດ້ ບໍ່ໄດ້ຕົ້ມເລີຍເຂົາເຈົ້າ. ບໍ່ໄດ້ປະຢັດ ບໍ່ໄດ້ປະຢັດ ມັນປ່ອຍໄປເລີຍ ບໍ່ໄດ້ເສຍເງິນ ບໍ່ໄດ້ເສຍເງິນ. ນີ້ ເຂົາເຈົ້າຕໍ່ຈາກບ່ອນສູງໆລົງມາ. ບໍ່ໄດ້ປະຢັດຄືຍີ່ປຸ່ນ ບໍ່ໄດ້ປະຢັດຄືອົດສະຕາລີ ບໍ່ໄດ້ປະຢັດຄືອາເມລິກາ. ສະບາຍດີແມ່. ປ້າ ມາຢູ່ນີ້ດົນແລ້ວຫວາ? ຈັກເຮືອນຢູ່ນີ້? ສາມສີ່ເຮືອນ. ເອົາຂະໜົມ. ໂອ້ ຄັກ ໂດຍໆ ເບິ່ງແມ່ ສະບາຍແທ້. ອັນ ໄດ້ໄຕ້ໄຟບໍ່ຕອນກາງຄືນຫັ້ນ? ໄຕ້. ໂອ້ ມີໄຟ ຂໍເບິ່ງແດ່ເດີ້ແມ່ເດີ້ ຂໍເບິ່ງທາງໃນໄດ້ບໍ່? ໂອ້ ນີ້ ແບບບ້ານໆເນາະ ນີ້ບ່ອນນັ່ງບ່ອນນອນ. ໂອ້ ເຂົາເຈົ້າໃຊ້ໂຊລາເຊວນີ້ ໄຟແສງສະຫວ່າງ. ໂອ້ ຄັກ ໄດ້ສຳຜັດ ອາກາດເຢັນດີເນາະ. ແຕ່ກີ້ເຮືອນຢູ່ທາງນັ້ນຫວາແມ່? ຢູ່ພຸ້ນເນີນໄດ້ເຮືອນ. ເຮືອນຢູ່ບ່ອນແຖວນີ້ແມ່ນບໍ່? ແຕ່ວ່ານ້ຳຖ້ວມເລີຍຍ້າຍມານີ້. ນ້ຳຖ້ວມເລີຍຍ້າຍມານີ້. ໂອ້ ຍັງຢູ່ນຳກັນນີ້ຈັກເຮືອນ? ຢູ່ສີ່ເຮືອນ. ສີ່ເຮືອນ. ຢູ່ລຸ່ມນີ້ກໍມີ. ໂອ້ ຈະໄປເບິ່ງເດີ້. ໂອເຄ ໂອເຄ. ປ້າ ທຸກຄົນ ລ້ຽງໝູລ້ຽງໄກ່. ໂອ້ ຄັກແທ້ນີ້. ນີ້ໆໆ ອັນນີ້ຄືລົກໄກ່ເຂົາເຈົ້າລະນີ້. ໂອ້ ຍິນສຽງເດັກນ້ອຍອີກໄດ໋ນັ້ນ. ໂອ້ ຈະບອກເອົາຂະໜົມມາແຈກເຂົາເຈົ້ານັ້ນ. ໝູ ປ້າ ໝູເພິ່ນບໍ່ຂາຍບໍ່ນີ້? ໂອ້ ຄັກໆໆໆ. ໂອ້ ເຮືອຫາປາບໍ່ທາງນັ້ນ? ເຮືອຫາປານີ້. ປ້າ ທຸກຄົນ ຢູ່ແບບອຸດົມສົມບູນ ຢູ່ແບບທຳມະຊາດ ຢູ່ແບບສະຫງົບສຸກເລີຍເນາະ. ບໍ່ມີຄົນທີ່ວ່າບຸນບູບຸນບາຍ ບໍ່ໄດ້ຄິດຫຍັງ ຢູ່ແບບນີ້ງ່າຍໆ. ເລື່ອງອາຫານການກິນຫາທາງໃດແມ່? ຫາທາງໃດ? ຫາຢູ່ນ້ຳພຸ້ນບໍ່? ກິນປາ ໄດ້ກິນປາຕະຫຼອດແມ່ນບໍ່? ໂອ້ ມີແຮ່ມີມອງ ໄດ້ກິນປາຕະຫຼອດເພິ່ນວ່າ. ປ້າ ຄັກແທ້. ບໍ່ໄດ້ຄິດເຈັບທ້ອງເຈັບຫົວ ບໍ່ໄດ້ຄິດຫຍັງທາງນັ້ນເລີຍ ມາເຫັນບັນຍາກາດແບບນີ້. ຄະນະ ແມ່ນ ຄ່າໄຟ ບໍ່ມີຄ່ານ້ຳ ບໍ່ໄດ້ຄິດເດີ້. ແມ່ນ ບ່າວຊຽງມາເຫັນແບບນີ້ກໍສະບາຍໃຈທີ່ສຸດເລີຍ ຄືວ່າຄັກເຮງ. ປ້າ ໂອ້ ຄັກແທ້ແນວນີ້. ກ່ອນຈະໄດ້ມາເຖິງແບບນີ້ນະ ບ່າວຊຽງກໍຕ້ອງໄດ້ໃຊ້ເວລາ ໃຊ້ງົບປະມານຫຍັງຕ່າງໆ ກ່ອນຈະໄດ້ມາເຫັນແບບນີ້. ທຸກຄົນເອີຍ ຄັກເນາະ. ມີແຕ່ງົວບໍ່ແມ່? ມີງົວຈັກໂຕ? ເຮົານະ ໂດຍ ບໍ່ ມາມີແນວຫ້າຫົກໂຕ ຫ້າຫົກໂຕ ພໍມີແນວ. ຄວາຍເດ? ຄວາຍບໍ່ມີ ຄວາຍບໍ່ມີ. ໂອ້ ອັນເຮັດຢູ່ເຮັດກິນ ແບບວ່າເຮັດນາເຮັດໄຮ່ ໄປເຮັດຢູ່ທາງໃດແມ່? ຢູ່ຫ້ວຍ ຢູ່ໃນຫ້ວຍພຸ້ນຫວາ? ເອີ ໄປ ມີນາແມ່ນບໍ່? ເອີ ມີນາ. ໂອ້ ໄດ້ຈັກເປົາເຂົ້າປີແລ້ວນີ້? ອັນ ເຮົາແຮງຫາເຮັດໄດ້ໜ້ອຍໜຶ່ງ ໄດ້ແຕ່ຫົກເປົາ ຫົກເປົາ. ໂອ້ ບໍ່ມີນ້ຳເຊີ. ໂອ້ ເພິ່ນຫາກະເຮັດເນາະ. ເອີ ໂອ້ ຄັກ ໄປເອົານ້ຳມາເຊີ. ໂອ້ ດີຫຼາຍ ດີຫຼາຍ. ນີ້ແຫຼະທຸກຄົນນະ ຢູ່ແບບທຳມະຊາດ ຢູ່ແບບສະຫງົບ ບໍ່ວຸ່ນວາຍຫຍັງເລີຍເນາະ ແມ່ນບໍ່? ແມ່ນ. ຢາກກິນປາຢູ່ນ້ຳນີ້ ໄປຫາເອົາ. ເອີ ຢາກຕັດໜໍ່ຊ້າງ ເຮົາກໍໄປຫາຢູ່ພຸ້ນ. ໂອ້ ສະໜຸກສະບາຍ. ຢາກໄປຊ້ອນກິນຕະຄົວ ເຮົາກໍລົງລຸ່ມຫັ້ນ. ລົງລຸ່ມມີຫ້ວຍຫວາ? ເອີ ມີຫ້ວຍນ້ອຍ. ປ້າ ທຸກຄົນ ຈັກມື້ເລີຍ ໂອກາດດີໆ ບ່າວຊຽງຈະມານອນ ຂໍນອນເດີ ແຖວນີ້ ກາງເຕັນນອນແຖວນີ້ເດີ. ເອີ ມາແມ່ ເພິ່ນວ່າມາແມ່ ລ້ຽງ ຊິເອົາເຂົ້າມາໃຫ້ໜຶ້ງໃຫ້ກິນ ຈັກສອງສາມມື້ເດີ. ເອີ ໄດ້ຢູ່. ໂອ້ ຄັກແທ້ເນາະ. ອັນ ຕົວຮອກຕົວໜູມີບໍ່? ຍັງມີບໍ່? ໂອ້ ໄປໄດ້ ກໍ ໄປໄດ້ກໍຍັງໄດ້. ໂອ້ ແນວນີ້ແຫຼະ ແນວນີ້ແຫຼະ ເພິ່ນຈຶ່ງວ່າຢູ່ແບບຊົນນະບົດນີ້ຢູ່ໄດ້ ອາໄສຢູ່ແບບນີ້ຢູ່ໄດ້ທຸກຄົນເນາະ. ປ້າ ຍັງທຳມະຊາດອີ່ຫຼີທຸກຄົນເອີຍເນາະ. ເວົ້າມາແລ້ວກໍສຳນຶກເຖິງຕອນຄືສະໄໝເຮົາຍັງເດັກນ້ອຍຫັ້ນນະເນາະ ແບບນີ້ແຫຼະ. ລ້ຽງໝູລ້ຽງໄກ່ ຢູ່ລຸ່ມມັນມີຫຼາຍເຮືອນເດີນີ້. ຈັກໜ້ອຍບ່າວຊຽງຊິລົງເບິ່ງເນາະ. ໂອ້ ຄັກເລີຍທຸກຄົນເອີຍ ບັນຍາກາດແບບນີ້. ວ້າ ວິວນີ້ສຸດຍອດເລີຍທຸກຄົນ ງາມ. ເຮົາຈະລົງເບິ່ງເນາະ ຢູ່ແຄມນ້ຳສົດໆເລີຍນີ້ນະ ໄປ. ໂອ້ ມາເດີ ຄັກ ມາເບິ່ງເດີ ວິຖີຊີວິດ. ນີ້ຄືວິຖີຊີວິດ ຊົນນະບົດທີ່ວ່າຢູ່ຫ່າງໄກຈາກຕົວເມືອງ. ແມ່ນ ເບິ່ງ ຄວາມຈະເລີນ ເບິ່ງແມ່ ໝູເຂົາເຈົ້າກໍຍັງລ້ຽງແບບນີ້ເລີຍ ຍັງປ່ອຍແບບນີ້. ໂອ້ ຄັກແທ້. ບໍ່ຈຳເປັນຢ້ານຝຸ່ນ PM ບໍ່ມີຝຸ່ນ PM ຫຍັງແຫຼະ ມີແຕ່ນ້ຳໝອກທຸກຄົນເອີຍ. ເຂດນີ້ຫັ້ນນະ ສວນຜັກສວນຄົວ. ອັນນີ້ຄືຄອກໝູເນາະ. ໂອ້ ນີ້ກໍມີເດ້ໝູ. ບ່າວຊຽງຈະມານອນຖ່າຍຄລິບຈັກຄືນສອງຄືນນີ້ກ່ອນ ຈຶ່ງເດີນທາງສູ່ນະຄອນຫຼວງບໍ່ນີ້. ນີ້ຄືສວນຜັກເນາະ ແຕ່ວ່າຜັກບໍ່ມີແລ້ວ. ໄປ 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 ປ້າ ທຸກຄົນ. ມື້ນີ້ກໍໄດ້ທີມງານດີໆ ທີມງານຄັກໆເລີຍທຸກຄົນ ທີ່ບ່າວຊຽງຈັດມານະ ກໍເລີຍເດີນທາງມາຊົມແບບນີ້. ກ່ອນຈະເຂົ້າມາເຖິງຈຸດນີ້ນະທຸກຄົນ ມັນຍາກເນາະ ກ່ອນຈະເຂົ້າມາຮອດຊີ້ນະນີ້. ໂອ້ຍ ເຈົ້າຖິ່ນທັກທາຍເດ້ນີ້. ທຸກຄົນ ແຄມນ້ຳຄັກໆເລີຍ. ໂອ້ ຄັກ ອຸດົມສົມບູນແທ້ໆ. ເຂົາເຈົ້າບ່ອນເຮັດຢູ່ເຮັດກິນ ຫຼືວ່າປູກເຂົ້າ ມັນຢູ່ທາງເໜືອພຸ້ນວ່າ ຍອດຫ້ວຍພຸ້ນເນາະ. ຄັກແທ້. ໂອ້ ຄັກແທ້. ເຈົ້າຖິ່ນທັກທາຍ ເຈົ້າຖິ່ນທັກທາຍ. ວິວກໍງາມ. ໂທ້ ສະບາຍດີ. ເອົາຂະໜົມມາ. ໂດຍ ໂດຍ ໂດຍ. ໂອ້ ມີມອງໃຫຍ່ ຄືຈະໄດ້ປາໃຫຍ່ເນາະ. ປ້າ ເຮືອນເຈົ້ານີ້ຄືວ່າຄັກແທ້ວ່າ ຄືວ່າຢູ່ແຄມນ້ຳອີ່ຫຼີແທ້ວ່າ. ໂອ້ ເດັກນ້ອຍ ລູກນ້ອຍ. ຄັກແທ້ນີ້. ສະບາຍດີ. ມື້ນີ້ບ່າວຊຽງມາຢາມເດີ. ເອົາຂະໜົມບໍ່? ມາ ແຈກຂະໜົມໃຫ້ເນາະ. ເອົາອັນນີ້ກ່ອນ ເອົາອັນນີ້ກ່ອນ. ເອົາ ເອີ ມາ ຂອບໃຈເດີ. ບັນຍາກາດເນາະ ທີ່ເຮົາເລາະມາ ເຮົາກໍຈະມີຂະໜົມມາແຈກນ້ອງໆ. ມາ ມາເອົາ ເອົາຄົນລະຊອງເນາະ. ເອີ ເອົາ ເອົາ ມາ ຂອບໃຈແດ່ພຸ້ນນະ. ເອີ ໂອ້ ຂອບໃຈແທ້. ເອົາ ເອົາເນາະແມ່ ເອົາ ເອົາເລີຍ ເອົາເລີຍ. ໂອເຄ ຂອບໃຈແດ່ ຂອບໃຈແດ່ ຂອບໃຈແດ່. ມາ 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 ມາເລີຍ ມາເລີຍ. ໂອ້ ຕາແພງ ລູກຊື່ເລີຍລູກນະ. ຊື່ເດີ ຊື່ຫຍັງ? ຊື່ຕິກວ່າ ຊື່ຕິກ. ໂອ້ ໜ້າຮັກຕາແພງຂຶ້ນ. ເອົາ ເອົາໃຫ້ເອື້ອຍແດ່. ຍັງເພີ ເອົາ ມາ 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 ໄປບໍ່ ຈົກ. ເອົາ ໂອ້ ໂອເຄເນາະ. ຍາມນ້ຳໜອງບໍ່ຮອດ ບໍ່ຮອດ. ອັນນີ້ໃຫ້ແມ່ເພິ່ນເດີ. ຖ້ວມກະເນື້ອເນາະ. ເອົາ ໂດຍ ປ້າ ທຸກຄົນ ນີ້ກໍຄືບັນຍາກາດສົດໆ ທີ່ຍັງມີເຮືອນທີ່ເຂົາເຈົ້າຢູ່ແບບນີ້ຫັ້ນນະ ຢູ່ແບບທຳມະຊາດອີ່ຫຼີເລີຍເນາະ. ມາຢູ່ນີ້ໄດ້ຈັກປີແລ້ວແມ່? ໃຫ້ປະມານ 5-6 ເດືອນນີ້. 5-6 ເດືອນນີ້ ເຮົາກໍມາຍ້າຍມາຢູ່ນີ້ແມ່ນບໍ່? ນ້ຳຖ້ວມເລີຍຍ້າຍຂຶ້ນມາ. ອັນເຈົ້ານັ້ນແມ່ຢູ່ທີ່ຫ້ວຍຫ້ອມ ອັນແມ່ໄດ້ອັນເຈ້ອັນໃກ້ນ້ຳຊຳ ແມ່ໄດ້ຍ້າຍມາ. ໂອ້ ແຕ່ກີ້ລະຢູ່ເທິງຫັ້ນເນາະ ແລ້ວຍ້າຍມາຢູ່ນີ້. ຢູ່ນີ້ຄັກບໍ່ ເປັນໃດເດີ? ຄັກແທ້ ປ້າ ຄັກເລີຍ ທຳມະຊາດນີ້ງາມເລີຍເນາະທຸກຄົນເນາະ. ໄປນະປ້າ ກໍໄດ້ມີປ້າແລ້ວຫວາ ປ້າອັນເລີ ປ້າປົງປ້າ. ໂອ້ ໂລທໍ່ເລີນ ເພິ່ນຈະຢູ່ແບບນີ້ອຸດົມສົມບູນ ຫາປູຫາປາງ່າຍເນາະ. ຕູ້ເຢັນທຳມະຊາດເລີຍ ຕູ້ເຢັນ ໄປເບິ່ງດູຕູ້ເຢັນ ເຂົາເຈົ້າໄດ້ປາມາ ເຂົາເຈົ້າໄວ້ແບບນີ້ເລີຍ. ໂອ້ ຄັກເລີຍ ຕູ້ເຢັນທຳມະຊາດ. ລູກລະຢາກມານອນແບບນີ້ຈັກສາມສີ່ຄືນເດ້ ແບບສະບາຍ. ປາ ອັນນີ້ແມ່ນບ່ອນທີ່ເຂົາເຈົ້າເອົາໄດ້ປາມາໄວ້ນີ້. ອໍ ຕູ້ເຢັນຂອງເຂົາເຈົ້າໄດ໋ນີ້. ໂອ້ໂຫ ຫຼາຍບໍ່? ໂຕໃຫຍ່ບໍ່? ໂຕໜຶ່ງໂຕໃຫຍ່. ໂອ້ ສອງໂຕນ້ອຍ ໂຕໜຶ່ງຕາຍ. ໂອ້ ຮອດໂລບໍ່ໂຕນັ້ນນະ? ບໍ່ຮອດ ບໍ່ຮອດບໍ່? ຍາວ 7-8 ຂີດ. ໂອ້ ໂອ້ ນີ້ສາມສີ່ໂຕທັງເມັດນີ້ຊິໄດ້ໂລ. ໂອ້ ໂອ້ ເຢັນອາກາດເນາະ. ໂອ້ ນີ້ກໍຄືວິຖີຊີວິດຂອງຊົນນະບົດເມືອງຊຳໃຕ້ ແຂວງຫົວພັນ ທຸກຄົນເນາະ. ເປັນວິຖີທີ່ເຂົາເຈົ້າຢູ່ແບບງ່າຍໆ ລຽບໆ ນະ. ບ້ານເກົ່າເຂົາຈະຢູ່ນີ້ທຸກຄົນ ຈອມພູນ້ອຍນີ້ແຫຼະ ຢູ່ນີ້. ແຕ່ວ່າຕອນນີ້ນ້ຳຖ້ວມເນາະ ເຂົາຈະຍ້າຍຂຶ້ນມາແບບສູງໜ້ອຍໜຶ່ງນີ້. ໂອ້ ງາມທຸກຄົນ ເຂົາຈະຍ້າຍມາຢູ່ແບບນີ້ ເຂົາຈະມີເຮືອເນາະ. ປ້າ ນີ້ ງາມອີ່ຫຼີທຸກຄົນ ກວ້າງງາມ ບັນຍາກາດແບບນີ້ ປ້າ ຄັກເລີຍ. ບ່າວສຽງກໍຢາກສຳຜັດແບບນີ້ເດ້. ໂອ້ ຄັກ. ໂອ້ຍ ພໍ່ເຖົ້າເພິ່ນແຈກຂະໜົມໃຫ້ນ້ອງໆ ເນາະ ນ້ອງໆ ຫຼານໆ ໜ້າຮັກຕາແພງ. ເອົາ ໂອ້ ຄັກເລີຍ. ໂອ້ ຫຼາຍຄົນມ່ວນອີ່ຫຼີເດ້ທຸກຄົນ. ເອົາ ຍັງຜູ້ເດີ ມາເອົາ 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 ຄັກໆໆ ເອົາ ໂທ້ ມາ ມາ ມາເຮືອນ ບ່າວສຽງຖ່າຍຮູບດູ ມາ ມາ ມານອກພີ້ດູ ມາໝົດທຸກຄົນຫັ້ນນະ ມາຢືນຢູ່ນີ້ເບິ່ງ ມາຢືນຢູ່ນີ້ເບິ່ງ. ນີ້ ປ້າ ຄັກເລີຍທຸກຄົນເນາະ ບັນຍາກາດແບບນີ້ນະ ສຸດຍອດທຳມະຊາດ ວິຖີຊີວິດອີ່ຫຼີເລີຍແຫຼະນີ້ ໜ້າຮັກຕາແພງເນາະ. ໜຶ່ງ ສອງ ສາມ ໂອ້ ຕາແພງແທ້ໄອ້ນີ້ນະ. ທຸກຄົນເນາະ ນີ້ກໍໄດ້ສຳຜັດບັນຍາກາດແບບທຳມະຊາດຕົວຈິງເລີຍ. ປ້າ ພໍເປັນໃດ ຄັກບໍ່? ໂອ້ ຄັກແທ້ ສຸດຍອດເລີຍເນາະ ຊີວິດຕົວຈິງ ສຸດຍອດ ສຸດຍອດ. ບ່າວສຽງມາເຫັນແນວນີ້ກໍແມ່ນ ອຶ້ງເລີຍວ່າ ໂອ້ ຊີວິດຈິງຕົວຈິງ ເຂົາຈະຢູ່ ບໍ່ໃຫ້ຜູ້ໃດຄິດຕົວະ ເຂົາຈະຢູ່ແບບເລີ ກິນແບບເລີ ເຮົາໄດ້ຮູ້ເຂົາເຈົ້າເນາະ ເລື່ອງອາຫານການກິນຂອງເຂົາເຈົ້ານະ ມີອາຫານຈາກແມ່ນ້ຳ ອາຫານຈາກທຳມະຊາດເປັນຫຼັກເລີຍ. ອາຫານທຳມະຊາດ ມີເງິນກໍບໍ່ໄດ້ຊື້ ເຂົາຈະມີເງິນຂາຍປູຂາຍປາ ຂາຍງົວຂາຍຄວາຍ ເຂົາໄປຝາກທະນາຄານ. ແຕ່ມາຕອນນີ້ ທະນາຄານເທົ່ານັ້ນ ມາຕອນນີ້ອາຫານການກິນນີ້ ທາງນີ້ກໍຈັບປາແລ້ວເດີ ຊິມາໃຫ້ບ່າວສຽງເພິ່ນບັດນີ້ ຈັບປາຂຶ້ນມາແລ້ວ. ໂອ້ ສຸດຍອດເລີຍທຸກຄົນ ຖ້າຢາກເຫັນແບບນີ້ຫັ້ນນະ ມາຢາມ ມາຢື ມາຢາມບັນຍາກາດແບບນີ້ເດີ. ໂອ້ ແຊບບໍ່? ຂະໜົມແຊບບໍ່? ແຊບຫຼາຍ ຂອບໃຈດູ ຂອບໃຈ ຂອບໃຈຫຼາຍໆ ວ່າ. ໂອ້ ຕາແພງໜ້າຮັກທຸກຄົນ ບັນຍາກາດນີ້ຄັກສຸດເລີຍເນາະ. ນີ້ເອົາປາແລ້ວ. ເອົ້າ ເຈົ້າມີຕູ້ເຢັນຫວາ ຕູ້ແຊ່ຫວານີ້? ຕູ້ເຢັນ ໂອ້ ຕູ້ເຢັນ ຕູ້ແຊ່ເພິ່ນວ່າ. ໂອ້ ຊິໄດ້ແລງແລ້ວມື້ນີ້ເນາະ. ເຮົາເມືອເຮັດລາບກິນບໍ່ ຫຼືວ່າເຮັດແກງບໍ່? ຕົ້ມສົມເນາະ. ຕົ້ມສົມ ຈັກໂລແມ່ນີ້? ໄລ່ 2 ໂລເຮີ ໄລ່ 2 ໂລ. ໂອ້ ໂອ້ ປານ້ອຍເນາະ. ນີ້ໆໆ ປາ ປາທຳມະຊາດເດີ ນີ້ເດີ ນີ້ ທຳມະຊາດສົດໆເລີຍທຸກຄົນ. ໂອ້ ບັນຍາກາດຄັກ. ແມ່ໄປຫາຫວາ? ອັນ ຜູ້ເມຍເຖົ້າບຳເພັນເບັດນີ້. ເຈົ້າກໍໄປນຳພໍ່? ປ້າ ຊ່ຳນີ້ຍັງຫາປາໄດ້ຫວາ? ໄດ້ແຕ່ ໄປແຂນເບັດຢູ່ແຖວເລີຍຊັ້ນ. ແຂນຢູ່ແຖວນັ້ນ ແຂນ. ປ້າ ໄປຢາມໃຫ້ລູກເບິ່ງນີ້ໄດ້ບໍ່? ໂອ້ຍ ຢາກມາສຳຜັດເດ້ແບບນີ້ເນາະທຸກຄົນ. ເພິ່ນວ່າແມ່ເຖົ້າເພິ່ນໄປແຂນເບັດຕາມແຄມນ້ຳນີ້ໄດ້ປາ. ໂອ້ ອັນນີ້ຫາປາມາຫວານີ້? ຫາປາມາຫວາ? ຈັ່ງຫວາ ຂີ່ເຮືອມານີ້ນະ. ໄປອັນ ຕໍ່ທໍ່ນ້ຳ. ໂອ້ ເພິ່ນໄປຕໍ່ທໍ່ນ້ຳໄປເຊີນາຫວາ? ໂອ້ ຄັກເລີຍນີ້ ມາແລ້ວ ມາແລ້ວ. ອັນນັ້ນພໍ່ເພິ່ນຫວານີ້? ລູກຊາຍ ລູກຊາຍເພິ່ນ. ປ້າ ຄັກເລີຍ ມາໄວ ມາໄວ ຊິໄດ້ເຫັນບັນຍາກາດສົດໆ. ໂອ້ ຄັກແທ້ ມາຂີ່ເຮືອມາ. ຈ່າຍເງິນໄດ້ເຮັດໄດ້ຈ່າຍບໍ່? ກໍຄືເຂົາເຈົ້າຢູ່ເຂດນີ້ທຸກຄົນ. ປ້າ ມີມອງ ໄດ້ຫາງມອງບໍ່? ບໍ່ໄດ້ຫາງມອງໄວ້ຫວາ? ບໍ່ໄດ້ຊື້ເນື້ອ. ປ້າ ນີ້ອ້າຍບ່າວ ອ້າຍມາຖາມວ່າແມ່ເພິ່ນກໍໄປຮູ້ຊອກປາແມ່ນບໍ່? ສະບາຮູ້ໄປຢາມເບັດແມ່ນບໍ່? ປ້າ ເກັ່ງເດ້ເວີຍ. ໂອ້ ແມ່ເຈົ້າຮູ້ຂັບເຮືອບໍ່? ຮູ້ເນາະ ໄປໆມາໆ ຂັບໄດ້. ໂອ້ ເກັ່ງແທ້. ອັນນີ້ລູກເພີແມ່ນບໍ່? ແມ່ນ ລູກເພີ ລູກ ໃຜນີ້ລູກ ລູກສາວ. ອັນນີ້ລູກເພີ ອັນນັ້ນລູກຊາຍ. ອັນນີ້ເດ້ ຫຼານ ອັນນີ້ຫຼານ. ອໍ ອ້າຍເລີຍກໍບໍ່ໂສດແລ້ວເນາະ ມີຄອບມີຄົວໝົດນະ. ສາວໂສດລູກສອງເພິ່ນວ່າ. ປ້າ ຄັກແທ້ນະນີ້ ໄດ້ມາສຳຜັດ. ຈັກມື້ເດີອ້າຍ ຈັ່ງຊິມານອນຢາມເດີ ຈັກຄືນສອງຄືນເດີ ເບິ່ງວິຖີຊີວິດຫາປູຫາປາເດີ. ຊິມາຊວນເຈົ້ານີ້ ຂີ່ເຮືອນເຈົ້າດອກ ຈຸເຈົ້າໄປຫາປາແບບນັ່ງນຳ. ໂອ້ ອັນນີ້ຫາບ້ານມອງຫາປາ. ນີ້ ປ້າໂທ້ ທຸກຄົນ ເຊີເທື່ອໜຶ່ງໄດ້ປະມານຈັກໂຕຟືນນີ້? ສອງສາມໂຕ ສອງສາມໂຕ. ຖ້າວ່າມີຫຼາຍຟືນຈະໄດ້ຫຼາຍແມ່ນບໍ່? ແມ່ນ 10 ຟືນນີ້ 30 ໂຕ. ອູ້ ຄັກໆໆ. ຖ້າຢາກສຳຜັດບັນຍາກາດແບບນີ້ ມາເດີ ມາຊົມບັນຍາກາດເດີ. ມີນາເນາະ ເຂົາເຈົ້າຈະຢູ່ໄດ້ຍ້ອນວ່າມີນາ ມີບ່ອນທຳການຜະລິດ ແບບອັນ ຢູ່ກິນແບບທຳມະຊາດນີ້ນະ. ໂອ້ຍ ລູກສາວຜູ້ເລີເດ້ນີ້ ຄືວ່າໜ້າຮັກແທ້ຫວາ ໜ້າຮັກຕາແພງແທ້. ໂອ້ ຄັກແທ້ ຄັກແທ້. ເບິ່ງແມ່ ມ່ວນອີ່ຫຼີເລີຍ. ຈຸເຈົ້າຄືວ່າເປີດພັດລົມຕະຫຼອດວ່າຢູ່ແຖວນີ້ນະ ປິດຊະໄດ້ແມ່ ໜາວນະ. ເບົາຢອກເພິ່ນເດີ ອັນນີ້ຄືລົມທຳມະຊາດ ລົມເຢັນຈ້ອຍເລີຍ. ໂອ້ ຊວນລູກຊາຍມາເລາະທ່ຽວຊົມທຳມະຊາດ. ໄປ ບາຍບາຍເດີ ບັດນີ້ເດີ ຊິກັບແລ້ວເດີ ກັບແລ້ວເດີ. ບາຍບາຍແມ່ ໂຊກດີເດີ. ມີໂອກາດໜ້າລູກຈະມານອນຢາມແຖວນີ້ແຫຼະ ກາງເຕັນນອນແຖວນີ້ເດີ. ມີຈັກອັນ? ເອົາ ເອົາ ພໍບໍ່? ເອົາເລີຍເດີ. ໂອ້ ຄັກແທ້ທຸກຄົນເນາະ. ໄປ ໄປ ບັດນີ້ໄປກ່ອນເດີ ຂອບໃຈ ບາຍບາຍ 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 ບາຍບາຍບໍ່ ໂອກາດໜ້າມາຢາມອີກເດີ ຫາປາຫຼາຍໆເດີ ບ່າວສຽງຈຶ່ງມາຢາມອີກ.